ມາ ສະບາຍດີເນາະ ສະບາຍດີອ້າຍນ້ອງຊາວ PCP ລາວເບິດທຸກຄົນເນາະ ສະບາຍດີ ສະບາຍດີອ້າຍນ້ອງຜູ້ທີ່ເຂົ້າມາເບິ່ງໃໝ່ເນາະ. ມື້ນີ້ຊິມາເຮັດຄລິບຣີວິວເນາະ MC ໂຕນີ້ເປັນອົງປະກອບ ເປັນລຸ້ນທີ່ຖືກທີ່ສຸດຂອງຮ້ານເຮົາແລ້ວເນາະ ລາຄາກໍແມ່ນ 6,800,000 ເນາະ ໂຕນີ້ເນາະ ໄດ້ຄົບຊຸດເດີ ພ້ອມໃຊ້ງານ ແລ້ວກໍສູບພ້ອມ ແຖມລູກປືນ ແລ້ວກໍເປັນອາໄຫຼ່ໃຫ້ພ້ອມກັບໜຶ່ງເນາະ. ໂຕນີ້ເປັນຂອງລູກຄ້າຢູ່ທາງເມືອງນາຊາຍທອງຫວາ ເມືອງນາຊາຍທອງເນາະ ບ້ານຫ້ວຍນ້ຳເຢັນເນາະ ຊິຈັດສົ່ງໃຫ້ເພິ່ນມື້ນີ້ເລີຍເນາະ ໂຕນີ້ເນາະ ຕອນຄ້າຍແລງປະມານມື້ນີ້ແຫຼະເນາະ ແລ້ວກໍຊິລົງຄລິບໄປທາງຊ່ອງຢູທູບໃຫ້ເພິ່ນພ້ອມເນາະ. ໂຕນີ້ເຮົາຜ່ານການເທສແລ້ວເດີ ໂຕນີ້ເດີ ເທສ ເຮົາເທສໄລຍະເກົ່າເລີຍເນາະ ເສົາໂຕເກົ່າ ເປົ້າໂຕເກົ່າ ໂຕທີ່ຣີວິວ K2 ມື້ນັ້ນນະເນາະ ນີ້ເນາະ ໄລຍະປະມານ 45 ແມັດເນາະ ແລ້ວກະມີ K2 ເດ້ເນາະ K2 ລຸ້ນນີ້ເນາະ. ໂຕນີ້ເປັນປືນລຸ້ນເກົ່າທີ່ລູກຄ້າສັ່ງ ແລ້ວກະລູກຄ້າຍົກເລີກເນາະ ແລ້ວເຮົາກໍມາເທສໃຫ້ລູກຄ້າຄົນໃໝ່ເລີຍເນາະ. ນີ້ແຫຼະເນາະ ຄວາມຫຍຸ້ງຍາກຂອງລູກຄ້າຜູ້ທີ່ສັ່ງເຄື່ອງແລ້ວກໍບໍ່ມີຄວາມຮັບຜິດຊອບ ແລ້ວເຮົາກໍສັ່ງເຄື່ອງໄປແລ້ວກໍຍົກເລີກເນາະ ກໍເລີຍໃຫ້ລູກຄ້າຄົນໃໝ່ເລີຍເນາະ ແລ້ວກໍມາລອງໃຫ້ພ້ອມໆກັນເລີຍ ເຮັດຄລິບພ້ອມໆກັນເລີຍເນາະ. ເນາະ ເຮົາເທສຢູ່ໃນໄລຍະປະມານ 42 43 ແມັດເນາະ ໂຕນີ້ເນາະ ຖືວ່າກຸ່ມກໍຖືວ່າຄ່ອນຂ້າງໂອເຄເນາະ. ປ່ຽນວາວເນາະ ເຮົາອັບເກຣດໃຫ້ພ້ອມແລ້ວ ສະປຣິງຄອນອັບເກຣດໃຫ້ພ້ອມແລ້ວເນາະ. ໂຕນີ້ແຮງ ປະຢັດລົມເນາະ ຄວາມໄວລູກຖືວ່າໂອເຄເນາະ. ໂຕນີ້ເປັນ M4 ເປັນປີ 2025 ເດີ ໂມເດວ 2025 ກ້ອງລາວເປັນກ້ອງດິສຄັຟເວີຣີ 3-12x42 ເນາະ. ວາວເປັນວາວຊີເກັດເນາະ ຫຼືວ່າວາວກາລິແກັດ ວາວ Z1000 ຫັ້ນແຫຼະເນາະ. ແຕ່ລຳເນາະ ເປັນລຳ TK ບາງຊຸດກໍເປັນລຳ XM8 ເນາະ ແຕ່ລະຊຸດມັນຈະບໍ່ຄືກັນເນາະ. ເກັບສຽງເປັນສີດຳລ້ວນ ເປັນເກມເຕັກເດີ. ຖັງ ສ່ວນຖັງເປັນຖັງ 0.5 ຖັງອາຣູເດີ ໂຕນີ້ເດີ ລາຄານີ້ເດີ. ສ່ວນອ້າຍນ້ອງຄົນໃດເນາະ ກະລຸນາເບິ່ງຄລິບໃຫ້ມັນຈົບເນາະ. ຖ້າອ້າຍນ້ອງຄົນໃດຢາກໄດ້ຖັງຄາບອນເນາະ ຢາກໄດ້ຖັງຄາບອນ ກໍແມ່ນໄດ້ຕື່ມເງິນ 1,000,000 ເນາະ. ກ້ອງເປັນກ້ອງ BSA ກໍແມ່ນໄດ້ຕື່ມເງິນອີກ 1,000,000. ອ້າຍນ້ອງກໍບວກເລີຍເນາະ ຈາກລາຄາ 6,800,000 ໄລ່ 7,000,000 ເນາະ ລະບວກແນວລະລ້ານ ບວກແນວລະລ້ານ ກໍຂຶ້ນຕາມນັ້ນເລີຍ ລາຄາເຄື່ອງເນາະ. ບໍ່ແມ່ນວ່າລາຄານີ້ແລ້ວຊິໄດ້ຖັງຄາບອນ ແມ່ນບໍ່ມີເດີອ້າຍນ້ອງເດີ. ໄປ ດຽວຊິພາໄປເບິ່ງເປົ້າຕົວຈິງເລີຍເນາະ. ນີ້ເນາະ ໂຕນີ້ເນາະ ອັນນີ້ເຮົາຍິງທຳອິດຂຶ້ນເທິງເນາະ ແນໃສ່ໂຕນີ້ ແລ້ວຂຶ້ນເທິງ ແລ້ວເຮົາປັບມາເນາະ ປັບມາແລ້ວໄດ້ ແລ້ວມາຍິງແລ້ວເຂົ້ານີ້ເນາະ ຕາມນີ້ເລີຍເດີ. ໄລຍະຍິງກໍພຸ້ນແຫຼະເນາະ ພຸ້ນແຫຼະເນາະ ໄລຍະຍິງກໍໄດ້ປະມານ 42 ແມັດນີ້ແຫຼະ ປະມານນີ້ແຫຼະ ຊາທີ່ເຮົາແທກມື້ນັ້ນ ແຕ່ວ່າມື້ນີ້ບໍ່ໄດ້ເອົາກ້ອງວັດໄລຍະມາເນາະ. ໄປ ດຽວໄປເບິ່ງລັກສະນະຮູບປືນໂຕຈິງເລີຍເນາະ. ໂຕເຮົາຖ່າຍຄລິບຈະເປັນຄລິບສົດເລີຍເດີ ບໍ່ມີຕັດຕໍ່ ບໍ່ມີຫຍັງເນາະ ເປັນຄລິບສົດໆເລີຍເນາະ. ຝາກອ້າຍນ້ອງກົດຕິດຕາມຊ່ອງຢູທູບເດີ ແລ້ວກະຝາກອຸດໜູນທາງຊ່ອງເຮົາເນາະ. ສ່ວນອ້າຍນ້ອງຄົນໃດທີ່ລູກຄ້າເກົ່າເນາະ ເຊື່ອໝັ້ນຮ້ານເຮົາ ກໍຂໍຂອບອົກຂອບໃຈຫຼາຍໆເນາະ. ຕາມນີ້ເລີຍເດີ ໂມເດວປືນເນາະ ກໍແມ່ນຕາມນີ້ເລີຍເນາະ. ຂໍຂອບໃຈເດີ ອ້າຍນ້ອງຄົນໃດສົນໃຈກໍແມ່ນຕິດຕໍ່ມາທາງເບີວັອດແອັບເດີ 95611869 ເນາະ. ແລ້ວກໍນອກຈາກລຸ້ນນີ້ແລ້ວເນາະ ຮ້ານເຮົາກໍຍັງມີເບິດ ຄົບເບິດທຸກລຸ້ນເດີ K2 Tactical Factor Top A ເນາະ M3 Dragon 09 ເນາະ. ຮ້ານເຮົາຖືວ່າມີຄົບເບິດທຸກລຸ້ນເນາະ. ຂໍຂອບໃຈ.